ກຄົນເອີຍ ປີ້ງຂຽດເຮົາກໍສຸກແລ້ວ. ນີ້ຖ້າຜັກສຸກແລ້ວ ຈະໄດ້ກິນເຂົ້າແລ້ວກໍຈະໄດ້ພັກຜ່ອນ ແລ້ວກໍໄປຕໍ່ທຸກຄົນ. ປີ້ງຂຽດ ໂອ້ ແກງແລ່ນທຸກຄົນເອີຍນີ້. ໂອ້ ບໍ່ທັນຫາຫຍັງ ຫາໄດ້ກິນແກງ ໄດ້ກິນແລ່ນແລ້ວບັດນີ້. ໂອ້ ຜັກນຳ ຈົ່ງປາເຂົາເນາະ. ຍັງບໍ່ຜູ້ເກັບຢູ່. ເອົາ ກາບທັກທາຍສະບາຍດີທຸກຄົນ. ມື້ນີ້ເດີນທາງເຂົ້າປ່າຄືເກົ່າທຸກຄົນເອີຍ ກັບທີມງານພານໃຫຍ່ເພິ່ນນະ ຢູ່ບ້ານໂພນສູງ. ມື້ນີ້ມາຊວນເພິ່ນທຸກຄົນ ເພາະວ່າມາເຢືອນຖິ່ນເພິ່ນ. ມື້ນີ້ເຮົາກໍໄປມີຫຼາຍຄົນຢູ່ທຸກຄົນເອີຍ. ພີ້ ໂອ້ ນີ້ພານໃຫຍ່ເພິ່ນທຸກຄົນເອີຍ. ຢູ່ດີມີແຮງ. ໂອ້ ສະບາຍດີພໍ່ ສະບາຍດີ. ໂອ້ ເຂົ້າປ່າ. ແມ່ນໆ. ເລາະທາງໃດມື້ນີ້? ພຸ້ນແຫຼະ ເຮົາຂຶ້ນໄປຮອດພູເຜືອກພູມັນ ຈັ່ງວ່າກັນ. ຂຶ້ນມາເຢືອນຖິ່ນເພິ່ນທຸກຄົນເອີຍ ມື້ນີ້. ມັນໆ ຕິດຕາມໄປນຳກັນເລີຍ. ໂອເຄ ໄປທຸກຄົນເອີຍ ບັດນີ້ ຈັກມື້ຊິຂຶ້ນນະ? ໂອ້ ສຽງລົດທຳມະດາເດີ ເອົາຂີ່ລົດໄຖໄປທຸກຄົນເອີຍ ລົດໄຖໄປ ນ້ອງມາ ໄປ ເລີຍ ໂອ້ ທີມງານເຮົາ ເດີ ຕອນນີ້ກຳລັງເດີນທາງອອກທຸກຄົນເອີຍ. ໂອ້ ເປົ້າໝາຍເຮົາກໍພູນໜ່ວຍນັ້ນທຸກຄົນ. ໂອ້ ອາດຊິແມ່ນໜ່ວຍນັ້ນແຫຼະເນາະ. ໂອ້ ທີມງານເພິ່ນກໍ ໂອ້ ທີມງານຮ້ອຍ. ລົດໄຖ ນີ້ເອົາລົດໄຖໄປທຸກຄົນເອີຍ. ເຮົາໄປແຕ່ທີ່ ເຮົາຂີ່ລົດຈັກ ວ່າມື້ນີ້ເຮົາມາຢາມຖິ່ນເພິ່ນ ກໍຖ້າຕິດຕາມໄປນຳກັນ ເຮົາຊິໄດ້ຫຍັງ. ຄົນຖຽງເພິ່ນນີ້ ຖຽງພໍ່ເຖົ້ານີ້ ເຮັດຊິໂລດ ນ້ຳກໍໄດ້ເລືອກ. ໂອ້ ບ່ອນຄັບ ມັນຈະແຊບຄົນດຽວ ເພາະຊື້ຕະປູເນາະ. ເຮັດບໍ່ທັນແລ້ວຖຽງກໍໄດ້ ເຈົ້າຈົກອີ່ຫຍັງ ເຮັດອີ່ຫຍັງ. ນ້ຳກໍເຕັມເລີຍ. ໂອ້ ບໍ່ໄດ້ຕຽມຫຍັງເນາະ ຕຽມໂດດເນາະ. ໂອ້ ທີມງານເຮົາຕຽມໂດດທຸກຄົນ. ເຮືອຕຽມລົງຢູ່ແມ່ນເນາະ ເຮືອຕຽມລົງຢູ່ ຕຽມໂດດ. ໂອ້ຍ ເປັນຈັ່ງໃດລະບັດນີ້? ໂອ້ ບໍ່ຍອມລົງອີກເນາະ. ໂອ້ ແດດ ເຮັດຈັ່ງໃດມັນອັນນັ້ນເນາະ. ໂອ້ ທຸກຄົນ ເຂົ້າຮົ່ມ ເຂົ້າຮົ່ມຈັກໜ້ອຍ ໜັກທຸກຄົນເອີຍ. ຫຼືວ່າ ພັກຊະເມື່ອຍ ພັກຊະເມື່ອຍ ໃຫ້ພັກໜຶ່ງ ພັກໜຶ່ງ ນ້ຳມັນບໍ່ຄ່ອຍລົງເນາະ. ມາເປັນຫຍັງເດ້ ລົດຄາບໍ່? ເຄີຍເປັນບໍ່ແບບນີ້? ແມ່ນ ສາມມື້ແຫຼະ. ແຕ່ວ່າແກ້ໄຂແບບໃດບັດນີ້? ມີແຕ່ວ່າ ໄຫຼລົງ ເພິ່ນຊິຄ່ອຍໄຫຼລົງເລື້ອຍໆ. ໂອ້ ຕ້ອງພັກຜ່ອນກ່ອນເນາະ. ແມ່ນ ມັນບໍ່ແມ່ນວ່າລົມເຂົ້າ ບໍ່ແມ່ນໄດ໋. ເອົ້າ ຫາລີຢູ່ແຖວຮົ່ມກ່ອນເຮົາກະ ໄອ້ບ່າວຊາຍເພິ່ນທຸກຄົນເອີຍ ເພິ່ນຕຽມຊິໂດດເລື້ອຍໆດອກເພິ່ນນະ. ໂອ້ ເຄີຍເປັນເນາະ ລົດໄຖນີ້ເນາະ. ແມ່ນ ນີ້ທີເດັດເຮົາທຸກຄົນເອີຍ ຫາງກີບ ນີ້ຮອດທ່ຽງແນວທາງເລີຍທຸກຄົນເອີຍ. ເຮົາເອົາມາ ເອົາມາ ນ້ອງມາ ເຮົາຊິໄດ້ເດີນທາງ. ທຸກຄົນ ມາຮອດທີ່ ມາຈອດລົດແລ້ວ. ກະເປົາຈ້າ ເພື່ອຮອດນີ້ເນາະ ໂອນຄົມລຸງຕຸງຕັງ. ໂອເຄ ເວົ້າຜິດ. ໂອ້ ເຕັມໜັກໃສ່ມັນເນາະ. ບໍ່ຊອກບໍ່ດີເນາະ ບໍ່ຊອກເນາະ. ໜັກເຕີບຢູ່ທຸກຄົນເອີຍ. ຈັກແມ່ນອີ່ຫຍັງຢູ່ນີ້ ແມ່ນແຈ່ວສອງກະປຸກບໍ່ຈັກ ສາມສີ່ຈ້ຳເລີຍເດ້. 12 ໂມງແລ້ວເນາະ. ພໍດີນະ ຄ່ຳ ຄ່ຳແລ້ວ ຮອດພຸ້ນ ພໍດີ ເລື່ອງເລີຍ. ເລື່ອງເລີຍ ເລາະຕາມຫ້ອງນີ້ ຄັກເລີຍນະ. ໄປທຸກຄົນ ບັດນີ້ຍ່າງຂຶ້ນພູແລ້ວທຸກຄົນເອີຍ. ທີມງານເຮົາໄປກ່ອນແລ້ວ. ໂອ້ ໂອ້ ມື້ນີ້ຖືວ່າຂຶ້ນກະສວຍເຕີບທຸກຄົນເອີຍ. ໂອ້ ປະມານ 11 ໂມງ 12 ໂມງ ແດດແຮງຂະໜາດ. ເຮົາກຳລັງຍ່າງອອກຈາກບ້ານ ບ້ານອີ່ຫຍັງທີ່ເຂົາ ບ້ານໜອງແຕ້ ບ້ານໂນນບົກທຸກຄົນ ໜອງບົກປະມານນີ້ແຫຼະ. ເຮົາກໍບໍ່ຮູ້ນະ ເພາະວ່າເຮົາກໍກຳລັງມາຄັ້ງແລກນະ ມາຮ່ວມທີມງານເພິ່ນ ຈັກຊິເປັນຈັ່ງໃດແຫຼະ. ນີ້ຖ້າເບິ່ງນຳກັນເດີທຸກຄົນ. ໝາເຂົາເຈົ້າກໍເຫົ່າ. ໂອ້ຍ ເຮີ້ຍ ໂອ້ຍ ພັກຜ່ອນກ່ອນບໍ່? ພັກຜ່ອນແລ້ວ. ໂອ້ຍ ບໍ່ທັນຮອດສາຍເຫື່ອໄຫຼໄຂ້ຫຍໍ້ເລີຍ. ອີຫຍັງລະ ເຫັດປວກ. ມັນແດດ. ແມ່ນໆ ເຫັດປວກອອກທຸກຄົນເອີຍ. ພັກຜ່ອນຢ່ອນໃຈກ່ອນ ຊິໄດ້ເດີນທາງຕໍ່. ໂອ້ ຖືກະຂອງອີກ ຫາຈັບກົບເນາະ. ແມ່ນໆ ຈັບຂຽດໝູຫີນ ບໍ່ພາດເນາະຕອນນັ້ນເນາະ. ໂອ້ ຮ້ອນອີ່ຫຼີທຸກຄົນເອີຍ. ຊ້າງມັນລົງພຸ້ນແຫຼະ. ລົງໄປໃສ? ມັນເປັນລູກດົງ ໂອ້ ມີຊ້າງອີກບໍ່? ໂອ້ ມີແລ້ວ. ໂອ້ ຊ້າງໃດ ມື້ນັ້ນມັນຫັກໄມ້ເຫຍປຸງປັງປຸງປັງໃນ ໂອ້ ຍັງມີເນາະແຖວນີ້ເນາະ. ໂອ້ຍ ຍ່າງເບິ່ງເສີຍແຫຼະ. ໂອ້ ຖ້າມັນໄລ່ບໍ່ທົນກົບ ໂອ້ ເນາະ ຖ້າມັນໄລ່ມັນຈັກໄດ້ມາບ້ານຈັກບໍ່ ວ່າແລ້ວຢູ່ເຫິງເລີຍນະ. ໂອ້ ຮູ້ຈັກກິນອາກາດກັນແລ້ວ ມັນບໍ່ປົບແລ້ວ ມັນບໍ່ຢ້ານກັນແລ້ວ. ເນາະ ພັກຜ່ອນກິນນ້ຳເດີ. ເອົາ ທາງນາຍພານເພິ່ນວ່າຍັງມີຊ້າງຢູ່ທຸກຄົນເດີ. ເອົ້າ ມີແຕ່ເບິ່ງນຳກັນຫັ້ນແຫຼະ. ຂຶ້ນຕົ້ນໄມ້ຄືຊິບໍ່ລອດແລ້ວແຫຼະ ເຂົາເບິ່ງ ຖ້າມີ ຖ້າພໍ້ມັນເນາະ. ແມ່ນ ມີແຕ່ປົບຢ່າງດຽວແຫຼະ ມີແຕ່ມັດກະສອບດີໆໂລດເນາະ. ແມ່ນ. ໂອ້ ກະສັນເຊັດເນາະ. ໂອ້ຍ ກະສັນເຊັດ ງ່ວງມັນກຳລັງອັນ ມັນວ່າຊິວີອັນນັ້ນ ພັນລຸດງ່ວງ. ໂອ້ ຕັ້ງຊື່ດົງຕະ ມັນບໍ່ໄດ້ປະເດ້ແມ່ງອັນນີ້ໄລ່ ມັນແລ່ນນັ້ນດົງໃຫຍ່ ແຕ່ມັນໄລ່ມາ ບາດນີ້ກໍເພິ່ນຊີວິດ ເຮົາຊິພົບມັນໄດ້ບັດນີ້ ມັນໄລ່ ເຖິງຕົ້ນໄມ້ມັນຍິງຫັກຕົ້ນໄມ້. ພູດອັນນີ້ຍັງມີຊ້າງທຸກຄົນເລີຍ. ເຮົາກໍໄປຄັ້ງແລກ ມີແຕ່ລະວັງໂຕເອົາແຫຼະ ມີແຕ່ເຮົາຊິຫຼີກ ຖ້າວ່າເຫັນເພິ່ນກໍ ຊ້າງ ເຮົາກໍຮູ້ເດ້ ເຮົາກໍຮູ້ ເຮົາກໍບໍ່ເຄີຍມາເຂດນີ້ນະ. ເຫັນກໍເຫັນແລ້ວ ຂີ່ມັນແທ້. ໂອ້ ໄອ້ກອກແລ້ວພາໄປເບິ່ງເຫັນຢູ່ດອກ. ຂີ່ມັນເຫັນຢູ່ດອກ ຍ່າງໄປ ເບິ່ງຂີ້ຊ້າງ. ຢູ່ຫຼັງຖ້ຳແຕ້ກັບ ສ່ວນຫຼາຍບໍ່ພໍ້ດອກໂຕມັນເນາະ ພໍ້ແຕ່ຂີ້ມັນກັບຮອຍມັນຫັ້ນແຫຼະ. ໂອ້ ແຕ່ໂຕມັນແຄ່ມັນກໍແຄ່ ຍັງບໍ່ຫານ. ຫາກທີ່ຈິງພໍ້ເທື່ອໜຶ່ງ ພໍ້ ໂອ້ ປົກໝູກິນໝາກໂບກ. ມັນມາເພິ່ນວ່າໝູເນາະ. ໂອ້ຍ ວ່າໝູແລ້ວເວີຍ ປຸບຂັບປຸບຂັບ ນັ່ງຂຶ້ນປະມານກົກອັນນີ້ແຫຼະ ກົກໝາກອັນນີ້ ໝາກມ່ວງຫິມະພານນີ້ແຫຼະ ໂອ້ ນັ່ງຜູກໄມ້ລົງ. ບາດນີ້ມັນມາໂປເປະໂປເປະ ມັນເຕະໄມ້ມາ. ໂອ້ ໂອ້ຍ ນົກ ສາທຸແມ່ ອອກມາຊື່ຜູ້ຂ້າເດີວ່າ ຄິດວ່າໝູເນາະ. ເຮັດພະໂລ້ເນາະ ອອກ ມາ ບາດມາໃກ້ໆ ແຮງດັງເຂົ້າດັງເຂົ້າ ບາດໂພໃສ່ ຫ້ວຍ ປານນີ້ປານລົດໄຖນີ້. ໂອ້ ມັນກໍຢຸດຈຶ່ກໂລດໃດ໋. ມັນໄດ້ຍິນກິ່ນເນາະ. ມັນກໍຖອຍອອກໂຄ້ງໄປພຸ້ນ ຂວາມກະຕີນເລີຍ. ໂອ້ຍ ສັ່ນຈົນຕັບບໍ່ມີບີເລີຍ ຈັກລາຍ. ເທື່ອດຽວແຫຼະພໍ້ຊ້າງ. ນີ້ ພູໜ່ວຍນັ້ນເຮົາຊິຂຶ້ນທຸກຄົນເດີ. ໂອ້ ສູງ ໂອ້ ສູງສົມຄວນເຕີບນະ ສູງກວ່າທາງເຮົາອີກທຸກຄົນເດີ ສູງກວ່າທາງສະໂກທາງເຮົາເຄີຍໄປ ເພາະວ່າມັນເນີນຂຶ້ນເລີຍທາງນີ້. ຜ່ານເພິ່ນວ່າວິດພັກດຽວນີ້ກະຍ່າງເປັນດິນພຽງເລີຍ ເມື່ອຍແຕ່ວ່າພັກນີ້ແຫຼະເພິ່ນວ່າ. ໄປ ໃສ່ທີມງານເຮົາໄປກ່ອນລະ. ນີ້ຈະເປັນສວນໄຮ່ເຂົາເຈົ້ານະ. ໂອ້ ເຫື່ອໄຫຼຂະຫຍໍ້ທຸກຄົນ ສູງເກີນ. ຄືໄດ້ຍິນສຽງຄົນກໍໄປຫາເຫັດບໍ່? ແມ່ນ. ເຂົາເຈົ້າໄປຫາເຫັດທຸກຄົນເອີຍ ຊາວບ້ານແຖວນີ້ນະ. ໂອ້ຍ ບໍ່ໄຫວ ບໍ່ໄຫວ. ໂອ້ ແບບມີພັກດຽວແຫຼະທຸກຄົນ ແຕ່ວ່າມັນເຍີະ ມັນສູງຂຶ້ນເລີຍນະ. ວິດພັກນີ້ກໍຄືຊິມີແຮງເພິ່ນວ່າ ແຕ່ວ່າເຮົາກໍບໍ່ເຄີຍຂຶ້ນທາງນີ້ນະ ທາງຄືຈັ່ງສູງແດ່. ເມື່ອຍອີ່ຫຼີ ທີມງານເຮົາ. ຈະໄດ້ ຍັງໄກອີກບໍ່? ຮະ? ຍັງອີກບໍ່? ໂອ້ ຍັງແລ້ວເອີຍ ໂອ້ ຍັງອີກສອງພາກເດ້ນີ້ ຈັ່ງຊິວິດຫຼັງພູນີ້. ໂອ້ ຍັງສອງພາກອີກ. ເອີ ສອງພາກສອງເມື່ອຍຫະ. ມີແຕ່ວ່າສູ້ໆເອົາ. ຮະ ສູ້ຫັ້ນແຫຼະ. ແມ່ນວ່າວິດຫຼັງພູເຮົາກໍງ່າຍເນາະ. ໂອ້ ທີມງານເຮົາກໍຫາລີກັນຢູ່ຄົນລະແຈຄົນລະດອນແລ້ວມື້ນີ້. ໂອ້ ເຊົ້າເມື່ອຍຍັງເຫື່ອຍັງໄຫຼໄຂ່ຫຍ້ອຍຢູ່ ຮ້ອນຫຼາຍທຸກຄົນເອີຍ. ດັກກະດໍ. ເພື່ອຊິຮອດເນາະ ຄ່ຳເຕີບແລ້ວ ປະມານ 5 ໂມງ 6 ໂມງເພິ່ນວ່າ ປະມານນັ້ນ ເພາະວ່າມັນໄກເນາະ ເຮົາກໍຄ່ອຍທະຍອຍທະຍອຍຂຶ້ນ. ໂອ້ ມາເຄາະເອົາໝາກເດ້ນີ້. ຢູ່ລຸ່ມມັນໝາກແໜ່ງເດີ ຜູ້ສາວເດີ. ເຮົາຜ່ອນຫຼາຍຖ້ຽວແລ້ວທຸກຄົນເດີ ສາມສີ່ຖ້ຽວ ຍັງ ຄືເກົ່າ ກິນຄືຄັກ. ຜູ້ບ່າວຜູ້ບ່າວນີ້ກິນຫຼາຍບໍ່ໄດ້ເດ້ ຄືທີ່ກິນໄດ້ຢູ່. ເມື່ອຍແຮງຫຼາຍ ບໍ່ໄຫວ. ທີມງານເຮົາກໍພັກຜ່ອນນີ້ ກິນເຂົ້າກິນນ້ຳແລ້ວຊິເດີນທາງຕໍ່. ໂອ້ ໄດ້ຫຍັງລະ ກິນຊີ້ນຫຼອດບໍ່? ກິນເຂົ້າກັບໝາກມ່ວງນີ້ ໂຮມປົນໂຮມບົວຄົບຊຸດ. ໂອ້ ໄປຄັກແລ້ວນະເຈົ້າ ເວລາຂຶ້ນມາແຕ່ລະເທື່ອເຈົ້າ ເອີ ບໍ່ຂາດອັນນີ້ເນາະ. ຮອງທ້ອງໄປກ່ອນເນາະ. ຮອງທ້ອງ. ໂອ້ ໂອ້ ເມື່ອຍ. ແມ່ງບອງໄວ້ ແມ່ງບອງໄວ້ບໍ່ ຜູ້ດີມັນເປັນເລີຍ. ນີ້ບໍ່ຕຸກໜ້ອຍສ່ຳນີ້ ອອກ. ໄດ້ຍ່າງຕໍ່ທຸກຄົນເອີຍ ບາດນີ້ພັກຜ່ອນກະດົນແລ້ວ. ສູງເກີນ ສູງກວ່າທາງສະໂກອີກ. ໄປ ບາດນີ້ ນີ້ມັນເປັນດິນພຽງທຸກຄົນເດີ. ວິດຜັກນີ້ ຜັກວິດເລີຍ ຍ່າງເລີຍບາດນີ້. ທາງໃດທີມງານເຮົາໄປທາງນີ້. ພໍຫ້ວຍພໍນ້ຳທຸກຄົນເດີ ພັກຜ່ອນກ່ອນ. ເຮີ້ຍ ຍັງບໍ່ທັນຮອດເທື່ອທຸກຄົນເດີ. ພັກກິນເຂົ້າກິນນ້ຳກ່ອນ ເດີນທາງຕໍ່. ທີມງານເຮົາກໍອາບນ້ຳເດີ ໃຜຊິອາບເດີ. ນັ້ນບໍ່ ຊີ້ນບໍ່? ເອີ ຫົວຕ່ຳ ຈະເອົາສາມຄົນ ຂໍລຸງໄມ້ ເອົາມາໃນຖົງ. ທຸກຄົນ ມາ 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 ປັ້ນເຂົ້າກ່ອນ ຈຶ່ງເດີນທາງຕໍ່. ໂອ້ ໄກ່ດູດຄັນຊ້ຳ. ໂອ້ ໂອ້ ມັນໄດ້ຍິນສຽງເຮົາອອກແນ່ເນາະ. ຈີ ເອົາ ເຂົ້າ ເອົາເລີຍ. ແຊບຢູ່ທຸກຄົນເດີ ມື້ນີ້ກະຈຸດຈີເນາະ. ກິນຮອງສອງໄປກ່ອນ ເພາະວ່າເຮົາກຳລັງຂຶ້ນມາ. ກຸ້ມຄ່າຜູ້ລົງ. ຢູ່ຈັກຫ້າຄືນເນາະ. ກິນຄືລຸງສາວ ເຂົາກໍສາວໃໝ່ໆ ເອົາ. ໂອ້ ພໍແລ້ວ. ໂອ້ ຈະໄດ້ບາດນີ້ ເອີ ຕິງວ່າເປີດສົດເລີຍ ເປີດສົດເລີຍບາດນີ້. ໂອ້ຍ ໂອ້ ບໍ່ໃສ່ກັນນອກ ຖືວ່າເປີດສົດແບບກັນນອກກໍບໍ່ໃສ່ເນາະ. ບໍ່ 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 ມັນຮ້ອນແຮງເນາະ ຮ້ອນແຮງ ເດີນໄດ້ແລ້ວ. ພໍດີເຢັນເລີຍເນາະ. ເອີຍ ໄປ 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 ເດີນທາງຕໍ່ທຸກຄົນເດີ. ທີມງານເຮົາພຸ້ນ ພັກຜ່ອນນີ້ຮອດແລ້ວບໍ່ ແປດເທື່ອນີ້. ໄປ ມາໆ ໄປ ໄປ ມັນເດີນທາງຕໍ່ທຸກຄົນເດີ. ເຮົາກິນເຂົ້າກິນນ້ຳແລ້ວ ເຮົາກໍໄປຍ່າງຕໍ່ນະ ເພື່ອຮອດກໍ ທີມງານເຮົາກໍຍ່າງກ່ອນລະ. ມີຫຼາຍທີມງານມາຮ່ວມກັນມື້ນີ້ ແຕ່ເມືອງລາວງາມແດ່ ແລ້ວກະຢູ່ສະຫວັນນີ້ ຫຼາຍຄົນຢູ່ ນາຍພານເຮົາ. ວ້າ ທຸກຄົນ ໝາກຕອງຫຼາຍກະດອກກະເດາະ. ມີແຕ່ໝາກຕອງ ແມ່ນເບິດ. ສົ້ມບໍ່ຈັກເນາະ. ສຸກເບິດ ເກັບເອົາ ຕົ້ນມັນຢູ່ເທິງ ຢູ່ເທິງ. ດອກໄມ້ ຊົມວິວທຸກຄົນເອີຍ ຊົມບັນຍາກາດໄປນຳ. ນີ້ ດອກກຸຫຼາບ ໄມ້ງາມອີ່ຫຼີ ງາມເນາະ. ຊິແມ່ນດອກຫຍັງ ເຄີຍເຫັນຢູ່ບໍ່? ນີ້ ໂອ້ ງາມເນາະ ເກັບໄປຝາກຜູ້ສາວເດ້. ຝາກຜູ້ສາວເນາະ. ນີ້ ດອກອີ່ຫຍັງເດ້ FC ເອີຍ ຖ່າຍມານີ້ ບໍ່ຮູ້ ບໍ່ຮູ້ເລີຍນະ. ເອີ ໂອ້ ງາມອີ່ຫຼີເນາະ. ເປີດຝົນມາແລ້ວ. ໂອ້ ເຂົາເຈົ້າເອົາມາແຕ່ໃສເດ້ ໂອ້ ໝານບໍ່? ໄດ້ຫຍັງເດ້ບັດນີ້? ຮະ? ໝານບໍ່? ໝານບໍ່? ໄດ້ຫຍັງແຫຼະ? ຫຍັງແຫຼະນີ້? ດອກກະຈຽວທຸກຄົນເອີຍ ມາແຕ່ເກັບດອກກະຈຽວເນາະ. ໂອ້ ບັກຫຼ້າກໍໄປນຳກັນ ເມື່ອຍບໍ່? ໂອ້ ມາ ມາ ແຕ່ ຂາຍບໍ່ອັນ ນັ້ນດອກກະຈຽວທຸກຄົນ ເອົາ 5,000 ຫຼືວ່າ ໄປອາຍະ ງາມ ເບິ່ງ ເບິ່ງຊິແມ່ ຫຼືວ່າຄົນອື່ນ ບໍ່ແມ່ນຄົນອື່ນເດ້ ປ້າ ໃຫ້ມັກຊົມມຶງຫັ້ນ ນີ້ ນີ້ ຈື່ບໍ່? ແຮ ແຕ່ຈື່ບໍ່ນະ ມາຫວານແທ້ ໆ ໄດ້ຫຍັງອັນນີ້ ດອກກະຈຽວ ໂອ້ ໜໍ່ໄມ້ ດອກກະຈຽວ ບໍ່ຈື່ຫຼານຕົວເອງບໍ່? ໂອ້ ກ່ອນວ່າຍາວ ເອີ ມັນຢາກໄປຊົ່ວຢາກໄປແຫຼະຫຼານນະ ໄປຢູ່ພຸ້ນ ໄປແລ້ວເນາະ ໄປຊົ່ວຮ້ອງເພງ ຊົ່ວ ໂອ້ ຕະເບິ່ງເພງ ຕະເບິ່ງຮ້ອງດອກ ເອີ ບໍ່ກໍໄຫວ ເອີ ແມ່ນບໍ່ຢາກທຳໄມຢາກ ດອກກະຈຽວເນາະ ດອກກະຈຽວ ພາສາທ້ອງຖິ່ນທຸກຄົນເອີຍ ພໍ້ກັບປ້າເພິ່ນ ເອົາມາ ອີຫຍັງລະ ດອກກະຈຽວ ແໝະ ຄືຈະເວົ້າອີຫຍັງບາງຢ່າງນີ້ ເປຣຍ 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 ອີຫຍັງລະເປຣຍ ພາສາທ້ອງຖິ່ນທຸກຄົນເດີ ເອົາແມ່ດອກກະຈຽວໃຫ້ຈະກິນ ບໍ່ ບໍ່ ເປັນຫຍັງ ບໍ່ເປັນຫຍັງ ເອີ ກະຢ່າ ບໍ່ ໄປກ່ອນເດີ ອາກາດຊິງແລງ ສົມບໍ່ໝາກໄຟຮະ ສົມບໍ່? ໂອ້ ຄັກໆ ໂອ້ ໄກ ຍັງໄກເຕີບເນາະ ໂອ້ ພຸ້ນເດີ ມັນເປັນຜັກຄົນລະຜັກເລີຍເດ້ ເຫັນບໍ່? ເອີ ໂອ້ ທຸກຄົນເອີຍ ໂອ້ ຍັງໄກເຕີບເນາະ ເອີ ຍ່າງແຕ່ເຊົ້າຫັ້ນໃດ ໂອ້ ທີມງານເພິ່ນຍ່າງຕັ້ງແຕ່ເຊົ້າພຸ້ນວ່າ ຈົນຮອດພຸ້ນ 3 ໂມງ ອັນນີ້ເຮົາຊິບໍ່ແມ່ນ 6-7 ໂມງພຸ້ນຈັກ ໂອ້ ຍັງໄກເຕີບທຸກຄົນເອີຍ ໂອ້ ບໍ່ແດດເນາະ ແບບຟິວໆໂລດເນາະ ຂອງແທ້ແນ່ເນາະ ແບບເສື້ອບໍ່ຕ້ອງໃສ່ນະ ແບບໂຊຊິກແພັກໂລດ ເປີດສົດ ເປີດສົດເລີຍ ອ້າຍບໍ່ຢ້ານແດດ ບໍ່ຢ້ານແຕ່ຝົນຕົກເນາະ ຈາກຂະໝິນ ມາຈາກຂະໝິນ ມາຈາກຂະໝິນ ໂອ້ ຈາກຂະໝິນເດີ ຄັກໆໆ ຮ້ອຍ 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 ເດນີ້ ເສື້ອກໍບໍ່ໃສ່ ຍ່າງຕາກແດດທຸກຄົນເອີຍ ໂອ້ ແດດປະມານ 2-3 ໂມງ ຕະກີ້ມັນຂາວ ຕາກແດດໃຫ້ມັນດຳ ໄດ້ສີດຳຂຶ້ນມາເລີຍ ເນາະ ເຫັນວ່າຝຣັ່ງມັນຕາກແດດເນາະ ເອີ ອັນນີ້ກໍຕາກແດດຄືກັນ ຕະກີ້ມັນຂາວ ດຽວຕາກແດດໃຫ້ມັນດຳ ໂອ້ ໃຫ້ມັນກັບຄືນສູ່ປະເທດເກົ່າເນາະ ເອີ. ອາບນ້ຳກ່ອນທຸກຄົນເອີຍ ເຮີ້ຍ ໄກອີ່ຫຼີທຸກຄົນເອີຍ ຍັງບໍ່ທັນຮອດຊ້ຳ ຍັງຮອດເຄິ່ງໜຶ່ງເລີຍ ຍັງອີກຊົ່ວໂມງປາຍ ຊົ່ວໂມງກວ່າ ຊິໄດ້ຮອດເປົ້າໝາຍເຮົາ. ນ້ຳກໍເຢັນຂະໜາດ. ເພາະວ່າທີ່ພັກເຮົາກໍຢູ່ພຸ້ນ ໄກທຸກຄົນ ຍັງບໍ່ທັນຮອດ. ທີມງານເຮົາກໍຢູ່ເທິງ. ອາບນ້ຳບໍ່? ໂອ້ ໃສ່ຊຸດວັນເກີດອາບເນາະ ວ່າໃສ່ຊຸດວັນເກີດອາບເນາະ. ມາຜູ້ຢູ່. ໂອ້ ອີຫຍັງລະ? ຂະໝິ່ນເກັບຜັກ ອາຫານແລງເຮົາ ອາຫານແລງ. ໂອ້ ຕະກີ້ດອນເດີທຸກຄົນ ດຽວນີ້ອາບແດດຫຼາຍອອກສີດຳ. ດຳດອນເນາະ ຫາຍາກເດ້ເນາະ. ນີ້ຫົວກໍດີ ເບິ່ງຫົວນີ້ກໍແດງ ເຫັນບໍ່ລະ? ມາແຕ່ຂະໝິ່ນເນາະ ຫົວກໍຍັງໄດ້ ຫົວຝຣັ່ງ ແຕ່ໂຕຂະໝິ່ນ ພີ່ນ້ອງ. ມັນປາກໄດ້ລາວເດີ ປາກ. ບໍ່ແມ່ນວ່າຊິຄົນເກັ່ງວ່າຊິເວົ້າພາສາລາວໄດ້. ຄັກນະ ແຕ່ວ່າຍ່າງກໍຍ່າງຢູ່ດ່ານ ມັນບໍ່ໄດ້ໃສ່ເສື້ອ. ເອົາແຮງຈົນຜົມອອກສີທອງ. ຍັງບໍ່ທັນຮອດເທື່ອທຸກຄົນເນາະ. ຕອນນີ້ກໍເວລາປະມານ 4 ໂມງ 5 ໂມງເລີຍ ຄ່ຳແລ້ວທຸກຄົນ. ໄດ້ຍ່າງເລື້ອຍໆ. ທີມງານເຮົາໄປ ເອົາ ທຸກຄົນເອີຍ ຕອນນີ້ກໍມາຮອດທີ່ພັກເຮົາແລ້ວນີ້ ວັນນີ້ ໂອ້ ນ້ຳຄ່ຳເນາະ ນ້ຳນີ້ ໂອ້ ທຸກຄົນເອີຍ ບ່ອນທີ່ພັກທີ່ຢູ່ ມາປຸກດົນແລ້ວບັດນີ້. ໂອ້ ອັນນີ້ ໂອ້ ໂອ້ ບ່ອນ ເວົ້າງ່າຍໆ ເຮົາເຮັດໄວ້ທີ່ເຮົາມາຢູ່ເອງເນາະ ອາໄສສະບາຍເອງເນາະ. ຮອດແລ້ວ ຮອດແລ້ວ ຢ້ຽມ ຢ້ຽມ. ພິກແພງນີ້ມັດ ຍ່າງມາແຕ່ 10 ໂມງ ປັ້ນອັນນີ້ 11 ໂມງ. ພີ່ນ້ອງເບິ່ງເອົາເດີ ໃຜຢາກມາທ່ຽວປ່າ. ເຮັດແບບໃສ່ຕົ້ນໄມ້ເລີຍເນາະ. ຕິດຕົ້ນໄມ້ເລີຍ ແບບ ລອຍເລີຍເນາະ. ບໍ່ຊິຕົວະ ບໍ່ໄດ້ຕົວະຊ້ຳເນາະ. ໂອ້ ເຮັດເປັນເມື່ອຍ ບໍ່ຕົວະດອກ. ບໍ່ເຕີຍ ເມື່ອຍຢູ່ບໍ່? ໂອ້ຍ ຈິບໆ ບໍ່ເມື່ອຍເນາະ. ໂອ້ ນີ້ໆ ເຈົ້າຂອງຖຽງທຸກຄົນເອີຍ. ສະບາຍດີ FC ຮອດແລ້ວ. ເຮັດດົນແລ້ວບໍ່? ເຮັດ ນີ້ແຫຼະ ເຮັດຫວ່າງເດືອນໜຶ່ງນີ້. ໂອ້ ແຕ່ວ່າບໍ່ທັນສົມບູນດອກ. ເຮັດໄປເພິ່ງໄປ ພັກອາໄສຢູ່ເນາະ. ແມ່ນ ເວລາທີມງານມາແບບນີ້ ເຮົາກໍໄດ້ເພິ່ງເດ້ ເວລາຝົນຕົກ. ແມ່ນແຫຼະ. ໂອ້ ຄັກໆໆໆ ຄັນຊິນອນບັດນີ້. ແມ່ນ ປູກອູ່ນອນ. ເສົາອີກຫ້າຕົ້ນໄດ໋ນີ້. ໂອ້ ຊິເອົາເກົ້າຕົ້ນເລີຍເສົາ. ໃຫ້ມັນໃຫຍ່ ແບບວ່າທີມງານເຮົາມາແນວນີ້ ຢາກປູກອູ່ນອນກໍສະບາຍເດ້. ແມ່ນໆ ເອົາ ໂອ້ ຄັກໆ. ໂອ້ ຄັກເດ້ ຢາກເຫັນເນາະ. ນີ້ ຊິໄດ້ແກະອອກບໍ່ໄດ້ນີ້. ໂອ້ຍ ຕົວຄ້າງຫັ້ນເດ້ ແກະຄ້າງກັນຫັ້ນ. ພໍແຮງຢູ່ພຸ້ນເລີຍ ເພື່ອຊິຂຶ້ນມາຮອດ. ໂອ້ ອັນນີ້ ມາໃຫ້ຢູ່ໄດ້ຫັ້ນນະ ໃຫ້ສະບາຍເລີຍ. ເຮັດຊົ່ວຄາວກ່ອນເນາະ. ແມ່ນ ເຮົາຕ້ອງເຮັດແບບນີ້ກ່ອນ ແຕ່ວ່າເຮົາເຮັດ ເຫັນເຈົ້າຢູ່ມາ ປາກໄຖນາຍັງໄຄກວ່າ. ໂອ້ຍ ພັດທະນາມັນຍາກຢູ່ແຫຼະ ໄປມາຂຶ້ນນອນເຊີຍ. ປາກໄຖນາຢູ່ ໄປ. ໂອ້ ມື້ນີ້ໄດ້ພະລັງດົງມານຳທຸກຄົນເອີຍ. ໂອ້ ມາຈາກຂະໝິ່ນໄປ ເຮັດຫຍັງລະ ມາເຂົ້າບໍ່? ໃສ່ເຂົ້າເບິ່ງ ຊິຕົ້ມເຂົ້າໄດ໋ທຸກຄົນ. ຕົ້ມເຂົ້າເນາະ ອອກຈາກນີ້ຄ້າງຕົ້ມເລີຍ. ຕົ້ມເອົາເນາະ ຕົ້ມເອົາໄດ໋. ເປັນສູດເດັດເນາະ. ໂອ້ຍ ມີແຮງເດ້. ໃຊ້ແຜນການມື້ແລງນີ້ ການມື້ແລງບໍ່? ນອນກົນບໍ່? ກໍກອກມື້ແລງ. ໂອ້ ໄປທຸກຄົນ ຕອນນີ້ກໍເດີນທາງຕໍ່ທຸກຄົນ ຫາລັດແລງທຸກຄົນເອີຍ ພໍໄດ້ກິນແລງ. ເຮົາຊິຍ່າງລົງມາເລີຍເນາະ. ຕາມໃຈເນາະ. ໂອ້ ງົວຄວາຍມາພີ້ເລີຍ. ຄ່ຳແລ້ວ. ແມ່ນບໍ່? ບໍ່ແມ່ນຕິ ຫອຍຄວາຍ. ໂອ້ຍ ຫອຍຄວາຍລົງຕິ. ບໍ່ແມ່ນຫອຍຄວາຍນີ້ ມັນແມບ. ໝູ ນີ້ຫອຍໝູນີ້. ສົງໄສມັນລົງຍາມມັນຮ້ອນ. ນີ້ມັນມາແມບຢູ່ນີ້ອີກນີ້. ໂອ້ ໂອ້ ທຸກຄົນເອີຍ. ຜູ້ ມາແມບຢູ່ນີ້. ຄ່ຳແລ້ວທຸກຄົນ. ເກັບຜັກນ້ຳເລີຍ. ມີຜັກນ້ຳບໍ່? ເຮີ້ຍ ທຸກຄົນ ປ້າ ພານພູເພິ່ນທັບແລ້ວທຸກຄົນເອີຍ. ສຽງກະບັງດັງລະບາດໜຶ່ງທຸກຄົນເອີຍ. ແຕ່ບໍ່ຮູ້ວ່າເພິ່ນຊິຍິງອີ່ຫຍັງນະ. ສົງໄສບັກຖອກນະທຸກຄົນ. ເພາະວ່າເພິ່ນວ່າເພິ່ນບໍ່ໃຫ້ໄປວົນ ເພິ່ນວ່າ ເພິ່ນເຫັນທາງມັນທ່ຽວຢູ່ທຸກຄົນເອີຍ. ເພິ່ນຍິງທາງນັ້ນ. ໂອ້ ບໍ່ບັກຖອກກະຊິເປັນບັກລັງນ້ຳເນາະພໍ່ເນາະ. ກະຊິແມ່ນພວກນັ້ນແຫຼະ. ຈະມີສອງຢ່າງທຸກຄົນເອີຍ ເພາະວ່າມັນກິນໝາກນີ້ເພິ່ນເນາະ. ເພິ່ນວ່າມັນເຫັນທາງມັນທ່ຽວມາຈົນໄປທຸກຄົນເອີຍ. ໂອ້ ເພິ່ນທັບ. ຈັກໜ້ອຍດຽວເຮົາຊິໄປນຳເພິ່ນຈັກໜ້ອຍ. ຖ້າເຮົາກິນເຂົ້າກິນນ້ຳແລ້ວກ່ອນ. ເຮົາກຳລັງມາແຕ່ການຂຽດນະ. ໂອ້ ພານໃຫຍ່ເຮົາກໍດັງໄຟ. ບໍ່ແມ່ນ ຜູ້ນັ້ນພະລັງດົງ. ນີ້ຂຽດ ຂຽດ ຊິໄດ້ປີ້ງຂຽດກ່ອນທຸກຄົນ. ເກັບເຫງົາໃຫຍ່ອີ່ຫຼີເນາະ. ໄດ້ກໍບໍ່ຫຼາຍ ສີ່ຫ້າໂຕ. ກໍໄດ້ຮອງທ້ອງໄປກ່ອນເນາະ. ມື້ອື່ນເຊົ້າຈັ່ງວ່າກັນໃໝ່. ພານໃຫຍ່ເພິ່ນດັງໄຟທຸກຄົນ. ໂອ້ ໝໍນີ້ຕີນສາວເດີ. ຖ້າບໍ່ເວີກ່ອນ. ນີ້ກໍມັນ ໃສ່ເພິ່ນແຫຼະ ມື້ອື່ນນີ້ ເນາະ. ຫຼຸດໃໝ່ໆຢູ່ນີ້ຮະ. ໂອ້ ແລ້ວກໍຢ້ານມີນະ. ດັງໄຟກ່ອນ. ເຂົ້າກິນນ້ຳແລ້ວຈັ່ງວ່າກັນໃໝ່. ຫາກາງນະຂ້ອຍ. ຂ້ອຍກໍບໍ່ເຖົ້າຢັນ ພຸ້ນບໍ່? ເອີ ໄປເລີຍ ໄປຊິເລາະແຕ່ນີ້. ຢາເຮົາກໍພໍ້ອັນຮອຍໝູມັນດຸດທຸກຄົນ. ໃນລຳຫ້ວຍເນາະ. ໃນລຳຫ້ວຍບໍ່ ມັນບໍ່ໄດ້ໄກ ເພາະວ່າເຮົາ ຄົນມັນງຽບ ມັນກໍເລີຍລົງມາ ຄົນງຽບ. ບັກມີແຕງ ບັງມີແຕງ ແນ່ນອນເນາະ. ຕົວນີ້ໂວ້ຍ ນັບຢູ່ແລ້ວ. ໂອ້ ນັບລູກຫວ່ານໄປ. ເອີ ນັບລູກຫວ່ານ. ເອີ ວ່າແຕ່ຫຼານບໍ່ຜິດກໍດອກມັນໄປກ່ອນ ມັນຈະໂປະ ລູກຫວ່ານ. ຕັດເນື້ອໂລດແຫຼະ ບໍ່ນ້ອຍກໍໃຫຍ່. ໝູນີ້ມັນລົງມາຊ່ວງແລງໆ ບ່ອນນີ້ຮະ. ເບົາພູແຕກນະ. ໝູຖືວ່າດູດປີ ໂອ້ ບໍ່ໄດ້ມັນດູດ ມັນມາແລ້ວແມ່ນ. ບໍ່ໄດ້ມັນດູດ ມັນເຄີຍລົງ ມັນລົງມາ. ເອີ ນັ່ງບໍ່ຊິແຈະ ເຮົາຍ່າງພັງລະຫັດກໍໄດ້. ຍ່າງພັງລະຫັດເບິ່ງ ຍ່າງພັງລະຫັດເບິ່ງ. ແຕ່ວ່າຜູ້ກອງເຈົ້າ ເຈົ້າ ເຈົ້າ ເຈົ້າຫຍັງ. ເອົາ ທຸກຄົນເອີຍ ມາພໍ້ພານໝອງທຸກຄົນເອີຍ. ນີ້ ໂອ້ຍ ໄປເລາະມາຈະໄດ້ໄປພໍ້ກັນບັດນີ້. ໂອ້ຍ ຮະ ໄດ້ຍິນຂ່າວວ່າຂຶ້ນກໍເລີຍມາແວ່. ໂອ້ ມາແວ່ມາຢາມເນາະ. ສະບາຍດີມະ. ໂອ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ຂ້ອຍເຫັນແຕ່ໄລຟ໌ສົດຂີ່ລົດໄຖ ຂ້ອຍກໍເລີຍໂທຫາຫົວໜ້າເຈົ້າ. ໂອ້ ມາຄ່ຳຄືນແລ້ວກັບອັນນັ້ນ ຂຶ້ນມານຳກັນແລ້ວກໍພໍນີ້ ເຂົ້າມາ ຢາກັບພານໃຫຍ່ມາ ພານຈິດມານີ້. ເພື່ອຊິປີ້ງຂຽດ ຊິໄປຄືກັນແຫຼະ ຈັກໜ້ອຍ. ຊິໄປທາງໃດລະເຈົ້ານີ້? ຍັງບໍ່ທັນມີແຜນ. ຍັງບໍ່ມີແຜນອີກ. ມັນເປັນຜູ້ອູ່ນອນຊື່ໆ. ໂອ້ຍ ອູ່ນອນແຫຼະ. ເດ້ເບິ່ງ ໄປ ໄປ ປີ້ງຂຽດເຮົາກໍສຸກແລ້ວ. ນີ້ຖ້າຜັກສຸກແລ້ວ ຈະໄດ້ກິນເຂົ້າແລ້ວ. ຊິໄດ້ພັກຜ່ອນແລ້ວກໍໄປຕໍ່ທຸກຄົນ. ປີ້ງແກດເຫງົາ ຕົ້ນໄມ້ເນາະ. ໂອ້ ເອົາໄມ້ວຽງ ນີ້ຜັກໜາມ. ໂອ້ ຜ່ານໝໍ້ເຮົາ. ໂອ້ ແກງແລ່ນທຸກຄົນເອີຍນີ້. ບໍ່ທັນຫາຫຍັງ ຫາໄດ້ກິນແກງ ໄດ້ກິນແລ່ນແລ້ວບັດນີ້. ໂອ້ ຜັກນຳ ຈົ່ງປາເຂົາເນາະ. ຍັງບໍ່ຜູ້ເກັບຢູ່. ມາ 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 ບັດນີ້ມາ. ໂອ້ຍ ມາ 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 ບັດນີ້ ເອົາເລີຍ ໄປ ເຂົ້າກິນນ້ຳນຳກັນທຸກຄົນເອີຍ. ມາ ເພິ່ນມາ. ບໍ່ລູກນີ້ ເອົາເລີຍ. ຜັກໜາມຄັກເນາະ. ນົວດີວະ. ທາງບ້ານເຄີຍມາເຂດອວດ ມີບໍ່? ໂອ້ ມີ ຍັງມີບໍ່ທາງນັ້ນ? ນີ້ເຂດໝູ່ເຂດນີ້. ມາ ຄືມີດິນຊາຍເນາະ. ຍັງກວກ ໂອ້ ກິນເຂົ້າກັນແລ້ວເລີຍທຸກຄົນນະ ມີແຕ່ຊິພັກຜ່ອນບັດນີ້ ພັກຜ່ອນກ່ອນປະມານ 2 ຊົ່ວໂມງທຸກຄົນ ແລ້ວກະຊິໄດ້ຫາການຕໍ່ນະ. ແຕ່ວ່າຄລິບເຮົາກະຊິຈົບລົງພຽງສ່ຳນີ້ກ່ອນ ເພາະວ່າເຮົາມາມື້ນີ້ມັນກະຄ່ຳແລ້ວ ເຮັດຫຍັງບໍ່ໄດ້ທຸກຄົນນະ ຄືເຫັນຫັ້ນແຫຼະ. ເຮົາຍ່າງມາມັນກະແຕ່ເຊົ້າ ມັນກະເພື່ອຮອດກະປະມານ 5-6 ໂມງເນາະ ບ່າວເນາະ ປະມານນັ້ນ ຮອດຄ່ຳເລີຍພັກຜ່ອນກ່ອນ ຫ້າຫົກເກືອບ ພັກກ່ອນ ວ່າກິນນ້ຳກໍສຸດທາງ ມີພັກຜ່ອນກ່ອນຕອນນີ້ກໍ ຄລິບເຮົາກໍຈົບພຽງສ່ຳນີ້ທຸກຄົນ ບາຍບາຍ ຖ້າຕິດຕາມຄລິບຕໍ່ໄປ.